ບົດທີ 7 ຍຸດທະສາດການຕະຫຼາດ. ຍຸດທະສາດການຕະຫຼາດແມ່ນວິໄສທັດໃນໄລຍະຍາວ ໂດຍເປັນການດຳເນີນງານຂອງທຸກຕຳແໜ່ງທີ່ບໍລິສັດເລືອກ. ສິ່ງເຫຼົ່ານີ້ແມ່ນວິທີການດຳເນີນການ, ໝາຍເຖິງສິ່ງທີ່ຖືກອ້າງອີງເຖິງ, ນຳໃຊ້ເພື່ອດຶງດູດລູກຄ້າ, ໂດຍສະເພາະຜະລິດຕະພັນ, ລາຄາ, ການແຈກຢາຍ ແລະ ການສື່ສານ. ທາງເລືອກຍຸດທະສາດຂອງແຕ່ລະຕົວເລືອກແມ່ນໄດ້ເພິ່ງພາໃສ່ກັນ ແລະ ຕ້ອງມີຄວາມສອດຄ່ອງກັນທັງໝົດ ເພື່ອຄວາມສຳເລັດໃນການສົ່ງເສີມເຊິ່ງກັນແລະກັນ. ຂະບວນການທັງໝົດແມ່ນເນັ້ນໃສ່ຄວາມຕ້ອງການຂອງລູກຄ້າ. ແມັດທຣິກຕ່າງໆ ເຊັ່ນ Ansoff, ADL, McKinsey, BCG ແລະ ອື່ນໆ ແມ່ນນຳໃຊ້ເພື່ອວິເຄາະທາງເລືອກຍຸດທະສາດຂອງບໍລິສັດ ເພື່ອເປັນແນວທາງໃນການຕັດສິນໃຈກ່ຽວກັບການເຕີບໂຕ, ການຈັດສັນຊັບພະຍາກອນ ແລະ ການຈັດຕຳແໜ່ງຕະຫຼາດ. Ansoff Matrix ເປັນເຄື່ອງມືຍຸດທະສາດທີ່ຊ່ວຍໃຫ້ທຸລະກິດເລືອກຍຸດທະສາດການເຕີບໂຕໂດຍອີງໃສ່ຜະລິດຕະພັນ ແລະ ຕະຫຼາດ, ໂດຍສະເໜີສີ່ທາງເລືອກ. ໜຶ່ງ, ການເຈາະຕະຫຼາດ, ຂາຍຜະລິດຕະພັນທີ່ມີຢູ່ແລ້ວໃນຕະຫຼາດທີ່ມີຢູ່ໃຫ້ຫຼາຍຂຶ້ນ. ສອງ, ການພັດທະນາຕະຫຼາດ, ເຂົ້າສູ່ຕະຫຼາດໃໝ່ໂດຍຜະລິດຕະພັນທີ່ມີຢູ່ແລ້ວ. ສາມ, ການພັດທະນາຜະລິດຕະພັນ, ສ້າງຜະລິດຕະພັນໃໝ່ສຳລັບຕະຫຼາດທີ່ມີຢູ່ແລ້ວ. ສີ່, ການກະຈາຍຄວາມສ່ຽງ, ເປີດຕົວຜະລິດຕະພັນໃໝ່ໃນຕະຫຼາດໃໝ່. ຍຸດທະສາດແຕ່ລະຢ່າງມີຄວາມສ່ຽງທີ່ແຕກຕ່າງກັນ. ADL Matrix ພັດທະນາໂດຍບໍລິສັດ Arthur D. Little ເຮັດໃຫ້ມັນເປັນໄປໄດ້ທີ່ຈະວັດແທກຄວາມເຂັ້ມແຂງທີ່ກ່ຽວຂ້ອງກັບບໍລິສັດເມື່ອທຽບໃສ່ກັບຄູ່ແຂ່ງຂອງຕົນ. ADL Matrix ເປັນເຄື່ອງມືຍຸດທະສາດທີ່ໃຊ້ເພື່ອປະເມີນຕຳແໜ່ງການແຂ່ງຂັນຂອງບໍລິສັດໂດຍອີງໃສ່ ໜຶ່ງ, ການເຕີບໂຕດ້ານອຸດສາຫະກຳ, ກຳນົດຂັ້ນຕອນການພັດທະນາຕະຫຼາດ, ການເກີດຂຶ້ນ, ການຂະຫຍາຍຕົວ, ຄວາມຄົງທີ່ ຫຼື ດີຄລາຍ. ສອງ, ຕຳແໜ່ງການແຂ່ງຂັນ, ປະເມີນຄວາມເຂັ້ມແຂງຂອງບໍລິສັດທຽບກັບຄູ່ແຂ່ງຂອງຕົນ, ເຊັ່ນວ່າ ເດັ່ນກວ່າ, ເຂັ້ມແຂງ, ເປັນທີ່ນິຍົມ, ພໍປະມານ ຫຼື ດ້ອຍກວ່າ. ມັນຊ່ວຍກຳນົດຍຸດທະສາດທີ່ດີທີ່ສຸດທີ່ສາມາດເອົາມານຳໃຊ້, ການລົງທຶນ, ຮັກສາ, ການຮັບຜົນ ຫຼື ຂາຍກິດຈະການ, ໂດຍອີງໃສ່ການຮ່ວມກັນຂອງສອງສິ່ງນີ້. ຕາຕະລາງເຄື່ອງມືທີ່ພັດທະນາໂດຍ Boston Consulting Group ຫຼື BCG Matrix. BCG Matrix ເປັນເຄື່ອງມືຍຸດທະສາດທີ່ວິເຄາະຜົນກິດຈະກຳ ຫຼື ຜະລິດຕະພັນຂອງບໍລິສັດໂດຍອີງໃສ່ສອງກົດເກນນີ້. ໜຶ່ງ, ສ່ວນແບ່ງຕະຫຼາດທີ່ກ່ຽວຂ້ອງ, ຕຳແໜ່ງຂອງບໍລິສັດທຽບກັບຄູ່ແຂ່ງຂອງຕົນ. ສອງ, ອັດຕາການເຕີບໂຕຂອງຕະຫຼາດ, ການເຄື່ອນໄຫວຂອງຕະຫຼາດທີ່ຜະລິດຕະພັນ ຫຼື ກິດຈະກຳດຳເນີນການຢູ່. ໃນແມັດທຣິກ, ກິດຈະກຳງົວພັນນ້ຳນົມແມ່ນສອດຄ່ອງກັບການສະເໜີຂອງຜະລິດຕະພັນ ຫຼື ກິດຈະກຳຂອງບໍລິສັດທີ່ຕັ້ງຢູ່ໃນຕະຫຼາດທີ່ມີການເຕີບໂຕຕ່ຳ ຫຼື ການເຕີບໂຕທີ່ເຕັມທີ່ແລ້ວ. ບໍລິສັດຢູ່ໃນຄະແນນທີ່ເຂັ້ມແຂງ ເນື່ອງຈາກວ່າມັນມີຕຳແໜ່ງການແຂ່ງຂັນທີ່ເຂັ້ມແຂງ. ສ່ວນແບ່ງຕະຫຼາດທີ່ກ່ຽວຂ້ອງ, ຜະລິດຕະພັນນ້ຳນົມງົວຮຽກຮ້ອງໃຫ້ມີການລົງທຶນພຽງເລັກນ້ອຍເພື່ອຄ້ຳຈູນຕົວເອງ. ພວກເຂົາເຈົ້າມີຜົນກຳໄລ ແລະ ສ້າງລາຍຮັບທີ່ສາມາດນຳໄປໃຊ້ເພື່ອການລົງທຶນການພັດທະນາຂອງຕົວເອງໃນໂຄງການອື່ນໆ. ກິດຈະການທີ່ຢູ່ໃນຊ່ວງດີຄລາຍແມ່ນສອດຄ່ອງກັບຂໍ້ສະເໜີ ຫຼື ກິດຈະກຳທີ່ຕັ້ງຢູ່ໃນຕະຫຼາດທີ່ມີການຂະຫຍາຍຕົວຕ່ຳ. ຕະຫຼາດນີ້ອາດຈະເຕີບໂຕເຕັມທີ່ ຫຼື ເລີ່ມຫຼຸດລົງ. ບໍລິສັດຢູ່ໃນສະພາບທີ່ອ່ອນແອ ເນື່ອງຈາກວ່າບໍ່ສາມາດປັບປຸງຜົນກຳໄລຂອງຕົວເອງໄດ້. ໃນສະຖານະການນີ້, ຂໍແນະນຳໃຫ້ຫຼຸດຕົ້ນທຶນ ຫຼື ຫຼຸດຄ່າໃຊ້ຈ່າຍເພື່ອຮັກສາຜົນກຳໄລໄວ້. ກິດຈະການທີ່ມີຄວາມສັບສົນ ສອດຄ່ອງກັບຂໍ້ສະເໜີ ຫຼື ກິດຈະກຳທີ່ຕັ້ງຢູ່ໃນຕະຫຼາດທີ່ກຳລັງເຕີບໂຕໂດຍບໍ່ມີຜູ້ນຳ, ບໍ່ເພີດເພີນກັບຕຳແໜ່ງການແຂ່ງຂັນທີ່ເຂັ້ມແຂງ. ບໍລິສັດສາມາດພະຍາຍາມສວຍໂອກາດຈາກການຂະຫຍາຍຕົວຂອງຕະຫຼາດເພື່ອປັບປຸງການມີໜ້າທາງການຄ້າຂອງຕົວເອງ, ແຕ່ຕ້ອງການວິທີການທາງດ້ານການເງິນເພື່ອບັນລຸສິ່ງເຫຼົ່ານີ້. ເຖິງຢ່າງໃດກໍຕາມ, ຄວາມສັບສົນຍັງຄົງມີກິດຈະກຳທີ່ມີຄວາມສ່ຽງທີ່ບໍ່ຮູ້ວ່າພວກເຂົາຈະສາມາດໄດ້ຮັບສ່ວນແບ່ງຕະຫຼາດໄດ້ພຽງພໍເພື່ອສາມາດສ້າງກຳໄລຈາກຄ່າໃຊ້ຈ່າຍທີ່ເກີດຂຶ້ນ. ກິດຈະການດາວ ສອດຄ່ອງກັບຂໍ້ສະເໜີ ຫຼື ກິດຈະກຳຂອງຜູ້ນຳໃນຕະຫຼາດທີ່ກຳລັງເຕີບໃຫຍ່. ນີ້ແມ່ນສະຖານະການທີ່ໜ້າສົນໃຈ, ຊຶ່ງຕ້ອງໄດ້ມີການລົງທຶນຢ່າງຕໍ່ເນື່ອງເພື່ອສະໜັບສະໜູນການຂະຫຍາຍຕົວ ແລະ ເດັ່ນກວ່າຄູ່ແຂ່ງ, ຈຶ່ງເປັນເຫດຜົນໃຫ້ພວກເຂົາເຈົ້າບໍ່ໄດ້ຮັບຜົນກຳໄລສະເໝີໄປ. ຖ້າຍຸດທະສາດຂອງບໍລິສັດມີປະສິດທິພາບ, ດາວຈະກາຍເປັນນ້ຳນົມງົວເມື່ອຕະຫຼາດໃຫຍ່ຂຶ້ນ. ວິທີການ Blue Ocean. ນອກເໜືອຈາກການວິເຄາະທັງໝົດເຫຼົ່ານີ້, ມັນແມ່ນເວລາທີ່ຈະກ່າວເຖິງວິທີການທີ່ເອີ້ນວ່າ ມະຫາສະໝຸດສີຟ້າ ຫຼື Blue Ocean ໂດຍອີງໃສ່ການວິເຄາະທີ່ຖືກດຳເນີນການໂດຍ Jen Kim. ມັນກ່ຽວກັບການຍ້າຍອອກໄປຈາກມະຫາສະໝຸດສີແດງ, ບ່ອນທີ່ມີການແຂ່ງຂັນກັນ ເພື່ອຊອກຫາມະຫາສະໝຸດສີຟ້າ ເປັນບ່ອນທີ່ມີຄູ່ແຂ່ງຂັນໜ້ອຍ, ຊຶ່ງເປັນພື້ນທີ່ຍຸດທະສາດທີ່ບໍ່ໄດ້ນຳໃຊ້, ເກືອບບໍ່ມີຄູ່ແຂ່ງ, ສະເໜີໂອກາດສູງສຸດໃນຂະນະທີ່ຫຼຸດຜ່ອນຄວາມສ່ຽງ. ນີ້ເທົ່າກັບການສ້າງນະວັດຕະກຳທີ່ມີກຳໄລ ເພື່ອຢູ່ຄົນດຽວໃນຕະຫຼາດຂອງເຈົ້າ. ສຳລັບຕົວຢ່າງ, ໃນໂລກທີ່ມີການແຂ່ງຂັນສູງຂອງນ້ຳຫອມ, ບໍລິສັດ Gucci ສາມາດສ້າງນ້ຳຫອມທີ່ສ້າງຂຶ້ນສຳລັບຕະຫຼາດໃນອາຟຣິກາທີ່ມີລະດັບໂຄກາ, ຄາເຟ ແລະ ອື່ນໆ. ນ້ຳຫອມທີ່ມີກິ່ນແຮງ ແລະ ລາຄາບໍ່ແພງ, ພ້ອມດ້ວຍຂວດທີ່ຫຼູຫຼາ ແລະ ຄວາມສຳເລັດອັນຍິ່ງໃຫຍ່ຂອງມັນ. ນ້ຳຫອມ Salvador Dali ທີ່ມີການອອກແບບ ຫຼື Body Shop ຊຶ່ງໄດ້ສ້າງຜະລິດຕະພັນເຄື່ອງສຳອາງທີ່ແຕກຕ່າງກັນທັງໝົດ. ໜຶ່ງ, ການກຳນົດຂອບເຂດຊາຍແດນລະຫວ່າງຕະຫຼາດ. ວິເຄາະມາດຕະຖານຕະຫຼາດ ແລະ ກຳນົດສິ່ງທີ່ເຈົ້າສາມາດລະເວັ້ນ, ຫຼຸດຜ່ອນ, ທົບທວນຄືນ ແລະ ຂະຫຍາຍ. ຊາຍແດນແມ່ນເປີດກວ້າງ ຫຼື ສັ້ນລົງລະຫວ່າງຂະແໜງການຂອງເຈົ້າ ແລະ ຂະແໜງການໃກ້ຄຽງ. ເຈົ້າຕ້ອງອອກຈາກພຶດຕິກຳຄຸ້ນເຄີຍຂອງຕະຫຼາດ. ຍົກຕົວຢ່າງເຫຼົ້າວາຍ. ໃນໂລກເຫຼົ້າວາຍທີ່ມີການເກັບຮັກສາຫຼາຍທີ່ສຸດຂອງວາຍ, ສະເໜີຂາຍວາຍໃນຊ່ວງເທດສະການ ແລະ ລາຄາບໍ່ແພງ ຫຼື ເບຍທີ່ບໍ່ມີທາດແອລກໍຮໍ. ສອງ, ການພັດທະນາແຄນວາສ, ຮູບແບບທຸລະກິດຍຸດທະສາດທີ່ຈະຮູ້ວ່າເງື່ອນໄຂການແຂ່ງຂັນແມ່ນການຫຼິ້ນກັບຄວາມແຕກຕ່າງ. ສິ່ງສຳຄັນທີ່ສຸດແມ່ນການເຂົ້າໃຈວ່າແມ່ນຫຍັງສຳຄັນທີ່ສຸດສຳລັບລູກຄ້າຂອງເຈົ້າ. ການດຳເນີນງານຍຸດທະສາດ Blue Ocean ຂອງເຈົ້າຈະເຮັດໃຫ້ເກີດອຸປະສັກພາຍໃນ. ພວກເຈົ້າຈະຕ້ອງມີຄວາມໜັກແໜ້ນ ແລະ ຄວາມແນ່ນອນໃນການຕັດສິນໃຈ ແລະ ກ້າວໄປໃຫ້ໄກກວ່າຄວາມໄວ້ວາງໃຈ ແລະ ຄວາມຕັ້ງໃຈຂອງຜູ້ມີສ່ວນກ່ຽວຂ້ອງທັງໝົດໃນບໍລິສັດ ແມ່ນມີຄວາມຈຳເປັນເພື່ອປະສົບຜົນສຳເລັດກັບຍຸດທະສາດ Blue Ocean ຂອງເຈົ້າ. ໃຫ້ແນ່ໃຈວ່າຍຸດທະສາດ Blue Ocean ຖືກນຳໃຊ້ໃນທຸກລະດັບຂອງອົງກອນເຈົ້າ. ສູ້ຊົນເກີນຄວາມຕ້ອງການທີ່ມີຢູ່ແລ້ວ. ການຂະຫຍາຍຕົວທີ່ແທ້ຈິງກັບລູກຄ້າໃນອະນາຄົດຂອງເຈົ້າ, ເຈົ້າຈະຕ້ອງດັດແປງຂອບເຂດທັກສະຂອງເຈົ້າເພື່ອບັນລຸລູກຄ້າໃໝ່ນີ້. ເພື່ອເອົາຊະນະໃຈຂອງລູກຄ້າເຈົ້າ, ເຕັກໂນໂລຊີຂອງເຈົ້າຕ້ອງສະໜອງຄວາມສະດວກ, ຄວາມປອດໄພ ແລະ ຄວາມບັນເທີງ. ຖາມຕົວເຈົ້າເອງກັບຄຳຖາມຕໍ່ໄປນີ້: ເປັນຫຍັງພວກເຂົາຈະຊື້ຜະລິດຕະພັນຂອງເຈົ້າ? ລາຄາຜະລິດຕະພັນສາມາດຈັບໃຈລູກຄ້າຈຳນວນຫຼາຍບໍ່? ຄ່າໃຊ້ຈ່າຍໃນການຜະລິດຜະລິດຕະພັນຂອງເຈົ້າມີກຳໄລບໍ່? ອົງປະກອບໃດທີ່ສາມາດຂັດຂວາງຕະຫຼາດຈາກການຍອມຮັບຜະລິດຕະພັນຂອງເຈົ້າ?